ສະບາຍດີ ຂ້າພະເຈົ້າ ມອນແກ້ວ ກົງມະນີ ພ້ອມດ້ວຍ ກິດທະນຸສອນ ຖາສານົນ ໂດຍ ສຸກສະຫວັນ ທອງມະນີວັນ. ມາໃນມື້ນີ້ ພວກເຮົາຈາກຕົວແທນຫ້ອງການຊັບພະຍາກອນທຳມະຊາດສິ່ງແວດລ້ອມ ກິດຈະກຳຫຍັງໂຈ້? ກິດຈະກຳເກັບຂີ້ເຫຍື້ອໃນງານປະເພນີຊ່ວງເຮືອ ທີ່ບ້ານນາພະນັງ ເມືອງບົວລະພາ ປະຈຳປີ 2019. ກຳລັງຊິລົງໄປລົນນະລົງເນາະ ເກັບຂີ້ເຫຍື້ອໃນງານຊ່ວງເຮືອບ້ານເຮົານີ້ແຫຼະເນາະ ຄືບ້ານນາພະນັງ ເມືອງບົວລະພາ. ອັນນີ້ກໍທີມງານເຮົາລົງທ່າຢູ່ຈຸດໜຶ່ງຢູ່ລຸ່ມແລ້ວເນາະ ອັນນີ້ກໍກຽມເຄື່ອງ ກຳລັງຊິລົງສົມທົບກັນຢູ່ລຸ່ມກັບພາກສ່ວນບ້ານແດ່ເນາະ. ອັນນີ້ກໍຖືວ່າເປັນມື້ທີສອງຂອງການລົງລົນນະລົງເກັບຂີ້ເຫຍື້ອໃນງານຊ່ວງເຮືອປະເພນີຂອງບ້ານເຮົາເນາະ. ຕອນນີ້ພວກເຮົາກໍມາຮອດສະຖານທີ່ແລ້ວເນາະ. ພວກເຮົາຈະມານຳພາກັນເກັບຂີ້ເຫຍື້ອເລີຍເນາະ. ເລີ່ມກັນເລີຍ. ໜ່ວຍງານສິ່ງແວດລ້ອມຂອງພວກເຮົານີ້ ໜ່ວຍງານສິ່ງແວດລ້ອມຂອງພວກເຮົານີ້ຊິໄດ້ມາລະດົມໄດ້ນີ້ ຂໍຄວາມຮ່ວມມືແດ່ເດີ ເຫັນໜ້າເດີ ໃນການຖິ້ມຂີ້ເຫຍື້ອຂີ້ເຫຍື້ອນີ້ ເພື່ອເຮັດໃຫ້ງານຂອງພວກເຮົາເນາະ ມີຄວາມສະອາດງາມຕາເນາະ. ອັນນີ້ຖິ້ມຊາກຖິ້ມຊາຍໄດ້ຕັ້ງຫຼາຍມື້ຢູ່ນີ້ ອັນນີ້ຕ້ອງໄດ້ຊ່ວຍກັນເດີ ຂໍຄວາມຮ່ວມມືຫຼາຍໆເດີ ນີ້ນະ. ມາເກັບຂີ້ເຫຍື້ອຊ່ອຍກັນເນາະ ເກັບຂີ້ເຫຍື້ອແລ້ວຂະໜົມເນາະ. ນ້ອງນ້ອຍເຮົາມີຂະໜົມເດີ ຄັນວ່າມາເກັບຊ່ວຍແລ້ວເພິ່ນມີຂະໜົມຢາຍໃຫ້ເນາະ. ນ້ອງນ້ອຍເຮົາຕ້ອງໄດ້ເກັບຜູ້ລະອັນ ຜູ້ລະໃດກໍຍັງດີເນາະ. ເກັບໃສ່ເປົາ ບໍ່ເປັນຫຍັງເດີ ຊ່ວຍໆກັນເພື່ອເຮັດໃຫ້ສະຖານທີ່ຂອງພວກເຮົານີ້ເຕັມໄປດ້ວຍຄວາມສະອາດງາມຕາເນາະ. ທີມງານເພິ່ນຢາຍໃຫ້ຕ້ອງໄດ້ຊ່ວຍກັນເນາະ. ໃຜຢູ່ລ່ອງນ້ຳໂຕນີ້ແລ້ວຖືວ່າຈະຊະນະ.